ບຸກບືນໄດ໋ ເພິ່ນກໍລ້ຽງຜູ້ດຽວເດ້. ເຮືອນຄືຄົນບໍ່ໄດ້ຢູ່ພີ່ນ້ອງ ມັນເສົ້າມັນໂສກໝົດເນາະ. ໂອ້ ບໍ່ມີດອກໄຟ ດອກໄຟນັ້ນກໍບໍ່ໄດ້ໄຕ້ຊ້ຳພີ່ນ້ອງ ບໍ່ໄດ້ໄຕ້ຫຍັງ. ຄືຄົນແບບບໍ່ຄ່ອຍໄດ້ນອນເນາະ. ສະແດງວ່າມື້ນອນຢູ່ນີ້ແດ່ ນອນນຳແມ່ແດ່. ໂດຍ ບາງມື້ກໍນອນຢູ່ນີ້ ບາງ ສຳບາຍດີ ສະບາຍດີພໍ່ແມ່ພີ່ນ້ອງ ທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈ້ອຍເຊັ່ນເກົ່າເຊັ່ນເຄີຍອີກຄັ້ງພີ່ນ້ອງ. EP ນີ້ຕໍ່ຈາກ EP ທີ່ວ່າຕາມຫາຍາດໃຫ້ນ້ອງຝົນນັ້ນເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາໄດ້ຖ່າຍທຳເລື່ອງລາວຕາມຫາຍາດຕິພີ່ນ້ອງເພິ່ນລຽບຮ້ອຍແລ້ວ ບາດນີ້ມາເບິ່ງຄວາມເປັນຢູ່ຂອງເພິ່ນພີ່ນ້ອງ ນ້ອງນ້ຳຝົນເພິ່ນເນາະ. ເພິ່ນເປັນແມ່ຮ້າງ ແມ່ຮ້າງລູກສາມພີ່ນ້ອງເນາະ. ຄວາມເປັນຢູ່ຂອງເພິ່ນນີ້ລຳບາກ ລຳບາກພີ່ນ້ອງເນາະ. ລຳບາກແບບໃດນັ້ນ ດຽວເຮົາຈະພາທ່ານຜູ້ຊົມໄປທຳຄວາມຮູ້ຈັກອີກມຸມໜຶ່ງຂອງເລື່ອງລາວຊີວິດຂອງນ້ອງນ້ຳຝົນ ເມືອງອາດສະພອນນຳພີ່ນ້ອງເນາະ ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ສະບາຍດີ. ສະບາຍດີ ສະບາຍດີ. ເວົ້າດັງໆເດີນ້ອງນ້ຳ ຊື່ໃດເກາະ? ນ້ອງຊື່ນາງລອງ. ນາງຫຍັງເກາະ? ນາງລອງ ຖ້າຊື່ຫຼິ້ນກໍຊື່ຝົນ. ນ້ອງນ້ຳຝົນເນາະ. ໂດຍ. ນ້ອງຝົນບໍ່? ນ້ອງຝົນກໍໄດ້. ນ້ອງຝົນເນາະພີ່ນ້ອງເນາະ. ນ້ອງຝົນ ບ້ານໃດເກາະນີ້? ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດ. ບ້ານໂພນງາມເດີພີ່ນ້ອງເດີ ບ້ານໂພນງາມ ເມືອງອາດສະພອນເນາະ ແຂວງສະຫວັນນະເຂດ. EP ນີ້ຕໍ່ຈາກຄລິບທີ່ໄປຕາມຫາ ປະກາດຕາມຫານ້ອງຊາຍລາວ. ມາພີ້ລະ ມາ ຢ່າດື້ ຢ່າດື້. ຕາມພາສາເດັກນ້ອຍພີ່ນ້ອງ. ນ້ອງຝົນນີ້ເປັນແມ່ຮ້າງບໍ່ ຫຼືແມ່ໝ້າຍ? ເປັນແມ່ໝ້າຍ. ເປັນແມ່ໝ້າຍ. ໂດຍ ເປັນແມ່ໝ້າຍລ້ຽງລູກຜູ້ດຽວສາມຄົນ. ໂອ້ ນີ້ລູກໝົດບໍ່ນີ້? ໂດຍ. ໂອ້ ລູກຊາຍສອງ ຍິງໜຶ່ງ ພີ່ນ້ອງເນາະ. ຈັກປີໝົດລະນີ້? ອັນນີ້ 12 ປີ ຜູ້ນີ້ນະ 10 ປີ. ອໍ ຜູ້ນີ້ໄດ້ 5 ປີ. ອໍ ເປັນແມ່ໝ້າຍ ຜົວເສຍໄປຫຼາຍປີແລ້ວເນາະ. ໄປ 4 ປີ. 4 ປີ ລ້ຽງລູກຜູ້ດຽວ. ໂດຍ. ໂອ້ ພີ່ນ້ອງ ອັນນີ້ເຮືອນບໍ່ນີ້? ໂດຍ. ນີ້ພີ່ນ້ອງ ເຮືອນເພິ່ນເນາະ. ເພິ່ນເປັນຄົນເຜົ່າບລູເດີພີ່ນ້ອງເອີຍເນາະ ເຜົ່າບລູທາງເມືອງອາດສະພອນພີ່ນ້ອງເນາະ ພີ່ນ້ອງຊົນເຜົ່າບລູທາງພີ້ພີ່ນ້ອງ. ໂອ້ ລູກເພິ່ນກໍສາມຄົນພີ່ນ້ອງ ລ້ຽງຜູ້ດຽວເລີຍ ຍັງບໍ່ທັນໄດ້ສ້າງຄອບຄົວໃໝ່ເນາະ. ໂອ້ ຍັງບໍ່ທັນໄດ້ສ້າງ ບໍ່ໄດ້ເປີດໃຈເອົາບໍ່ ຫຼືວ່າບໍ່ມີ? ບໍ່ມີ. ບໍ່ມີເນາະ. ໂດຍ. ບໍ່ມີຜູ້ໃດຊິມາຊ່ອຍລ້ຽງລູກເນາະ. ໂດຍ. ອັນນີ້ເພິ່ນບໍ່ໄດ້ແຕ່ງໂຕເດ້ພີ່ນ້ອງ ເພິ່ນແຕ່ງໂຕເພິ່ນກໍງາມຄືກັນພີ່ນ້ອງ. ຢູ່ກັນສາມຄົນ ອັນນີ້ເຮືອນຕ່າງຫາກ ອອກເຮືອນຕ່າງຫາກແລ້ວເນາະ. ອັນນີ້ເຮືອນກັບຜົວເກົ່າ. ອໍ ຜົວທີ່ເສຍນັ້ນແຫຼະ. ໂດຍ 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 ໂດຍ. ເສົາລາວກໍບັກໃຫຍ່ຢູ່ພີ່ນ້ອງ ເສົາແຕ່ເກົ່າແຕ່ແກ່ເດ້ ເສົາດັ້ງເດີມ ຝາກໍຝາໃບຕອງເນາະ. ໂດຍ. ອັນນີ້ເຮືອນເຈົ້າຕ່າງຫາກກັບຜົວເນາະ. ໂດຍ. ໂອ້ ມີໄຟພ້ອມບໍ່? ນ້ອງບໍ່ມີໄຟ ອັນນີ້ນ້ອງໄຟຕໍ່ຈາກແມ່. ໂອ້ ໃຊ້ໄຟນຳແມ່. ໂດຍ. ພັດລົມອີ່ຫຍັງນ້ອງກໍບໍ່ມີ. ອໍ ເຮືອນຄົວເດ້ຊະ? ບໍ່ມີ. ເຮັດກິນຢູ່ໃສຊະ? ເຮັດກິນກໍຢູ່ຕາລາງນີ້ແຫຼະ. ເຮັດກິນຕ່າງຫາກບໍ່ ຫຼືເຮັດກິນກັບແມ່? ຕອນນີ້ນະ ນ້ອງເມືອໄດ້ 2 ອາທິດເນາະ ນ້ອງກໍມາເຮັດກິນກັບແມ່. ອໍ ຖ້າຢູ່ບ້ານນະ ນ້ອງກໍເຮັດກິນຢູ່ຕາລາງ. ປົກກະຕິສະແດງວ່າບໍ່ຄ່ອຍໄດ້ຢູ່ບ້ານນີ້ນະ. ໂດຍ. ໄປໃສ? ໄປໄທ. ໄປທຳງານ. ໂອ້ ໄປກໍໄດ້ເດືອນໜຶ່ງ ແລ້ວກໍນ້ອງກໍບໍ່ເຫັນ ແລ້ວກໍນ້ອງກໍມາອີກ. ອໍ ໄປທຳງານຢູ່ໄທ ແລ້ວບັດນີ້ແຫຼະນ້ອງຊາຍຫາຍ. ໂດຍ ນ້ອງຊາຍ ກັບມາຫາ. ກັບມາຫາ. ໄປເຮັດງານຢູ່ກຸງເທບບໍ່? ໂດຍ. ອໍ ທຳງານ ນີ້ຊິໄປຕໍ່ບໍ່ນີ້ ຫຼືວ່າໃດ? ຍັງບໍ່ຮູ້ເທື່ອ. ຍັງບໍ່ຮູ້ເນາະ. ນີ້ລູກເພິ່ນພີ່ນ້ອງ ແມ່ໝ້າຍລູກສາມພີ່ນ້ອງເອີຍ ຢູ່ຕ່າງຫາກແລ້ວ ແຕ່ວ່ານ້ອງເພິ່ນຂາດເສົາຫຼັກໄປເນາະພີ່ນ້ອງເນາະ ຂາດກຳລັງເສົາຫຼັກໄປ ແລ້ວກະເຮັດໃຫ້ເຮືອນນີ້ບໍ່ສົມບູນ ຄວາມເປັນຢູ່ບໍ່ສົມບູນພີ່ນ້ອງ ກະຍັງບໍ່ໄດ້ເຮືອນຄົວ ຍັງບໍ່ມີຫ້ອງນ້ຳພ້ອມບໍ່? ແມ່ນບໍ່? ຫ້ອງນ້ຳກໍບໍ່ມີ. ເອົາໄປເຂົ້າຢູ່ໃສຊະບັດນີ້? ເຮົານະເຂົ້າປ່າພຸ້ນແຫຼະອ້າຍ. ໂອ້ ທາງແມ່ກໍບໍ່ມີບໍ່? ໂດຍ ແມ່ກໍບໍ່ມີ. ໂອ້ ນີ້ພີ່ນ້ອງເດີ ບ່າວຊອຍຂໍອະນຸຍາດໝູນ ບໍ່ມີເດ້ພີ່ນ້ອງເອີຍ ທາງແມ່ເພິ່ນກໍບໍ່ມີ. ອາບນ້ຳຫຍັງກໍອາບຢູ່ນີ້ແຫຼະ. ອໍ ນ້ຳອາບຢູ່ນີ້ເນາະ ນີ້ພີ່ນ້ອງ ອາບຢູ່ໃນອ່າງໂອ່ງນີ້ພີ່ນ້ອງ. ໂອ້ ໝູນກ້ອງໄປຫຼາຍເລີຍ ອາບຢູ່ນີ້ ແຕ່ວ່າຫ້ອງນ້ຳນີ້ມັນແລ່ນເຂົ້າປ່າພຸ້ນເນາະ. ໂດຍ. ໂອ້ ຍັງລຳບາກ ເຮັດໄຮ່ເຮັດນານຳແມ່ແຫຼະເນາະ. ໂດຍ. ມີນາເປັນຂອງຕົວເອງບໍ່ ຫຼືວ່າເຮັດນຳແມ່? ມີ ນ້ອງມີ. ອໍ. ຟ້າກໍຍັງໃຊ້ນຳແມ່. ຈັກດອກຊະ? ດອກດຽວນີ້ແຫຼະ. ເອົາເທິງເຮືອນເດ້ຊະ? ບໍ່ມີ. ບໍ່ໄດ້ໃຊ້ບໍ່ເທິງເຮືອນ? ບໍ່ມີ. ເອົາ ເຮັດໄດ້ຈັ່ງຮຸ່ງຊະ? ຮະ? ເຮັດໄດ້ມັນຈັ່ງສະຫວ່າງຊະ? ມັນກໍຂຶ້ນຕາປ່ອງ. ມັນຂຶ້ນທັງປ່ອງນີ້ບໍ່ ດອກແສງສະຫວ່າງນະ? ໂອ້ ເອົາລຸ້ນນີ້ເນາະ. ແນະ ຄືບໍ່ເອົາຢູ່ນີ້ ຄືໄປຕໍ່ຢູ່ເທິງຊະ? ຖ້າເຮົາລົງຕາລາງມັນກໍມືດແລ້ວ. ໂອ້ ບັດລົງຕາລາງມັນມືດເນາະ. ໂດຍ ຢູ່ເຮືອນລະມືດນອນແຄ່ນີ້ເນາະ. ໂດຍ. ເວົ້າຮອດນີ້ລະ ຂໍອະນຸຍາດພາຂຶ້ນເຮືອນແດ່. ຫຼ້າເພິ່ນກໍດື້ເນາະ. ໄປ ໄປ. ຍັງຮຽນຢູ່ບໍ່? ຮຽນ. ມັນດອກໄຟພໍດີຂວາງອັນນີ້ເນາະ. ໂອ້ ເສົາລະບັກໃຫຍ່ໜຶ່ງພີ່ນ້ອງເອີຍ. ເຮົາໄປໃຫ້ເພິ່ນຂຶ້ນໄປເບິ່ງເຮືອນເບິ່ງຊານກ່ອນພີ່ນ້ອງ. ບັນໄດກໍບັນໄດເດີມເດ້ພີ່ນ້ອງເອີຍ ແຕກມານີ້ກໍເຫັນແລ້ວແຫຼະ. ສູງເດ້ເນາະພີ່ນ້ອງເນາະ. ໂອ້ ຍ່າງຜ່າສາຍໄຟ. ໂອ້ ເຮືອນລາວຄືຄົນບໍ່ໄດ້ນອນນີ້ເນາະ. ເອົາ ຂໍອະນຸຍາດເດີນ້ອງຝົນເດີ. ເອົາ ນັ່ງຮຽງກັນງາມໆລະ ນັ່ງຮຽງກັນງາມໆ. ໂອ້ ພີ່ນ້ອງເອີຍ ໄປຫາເງິນລ້ຽງລູກນີ້ແຫຼະເນາະ. ໂດຍ ຕ້ອງໄປຫາເງິນລ້ຽງລູກນີ້ແຫຼະ. ບຸກບືນເລີຍ ເພິ່ນກໍລ້ຽງຜູ້ດຽວເດ້. ໂດຍ ເຮືອນນີ້ຄືຄົນບໍ່ໄດ້ຢູ່ພີ່ນ້ອງ ມັນເສົ້າມັນໂສກໝົດເນາະ. ໂດຍ ໂອ້ ບໍ່ມີດອກໄຟ ດອກໄຟນັ້ນກໍບໍ່ໄດ້ໄຕ້ຊ້ຳພີ່ນ້ອງ. ບໍ່ໄດ້ໄຕ້ຫຍັງ. ຄືຄົນແບບບໍ່ຄ່ອຍໄດ້ນອນເນາະ. ໂດຍ ສະແດງວ່າມື້ນອນຢູ່ນີ້ແດ່ ນອນນຳແມ່ແດ່. ໂດຍ ບາງມື້ກໍນອນຢູ່ນີ້ ບາງມື້ກໍນອນຢູ່ແມ່. ອໍ ເພາະແມ່ເຮົາລະກໍໄຫ້ ແລ້ວກໍເຮົາກໍຢູ່ໄກແມ່ນຳບໍ່ໄດ້ນະ ເຮົາກໍໄປນອນໃກ້ໆເຂົາ. ເອົາ ຊ່ວງທີ່ວ່າບໍ່ເຫັນນ້ອງຊາຍນີ້ແມ່ ໂດຍ ພໍ່ບໍ່ມີບໍ່? ມີຢູ່. ມີເນາະພໍ່ເນາະ. ໂດຍ ເພິ່ນບໍ່ຢູ່ເນາະ. ລູກຊາຍຮຽນ ຍັງຮຽນຢູ່ບໍ່? ຮຽນ. ເດັກນ້ອຍຮຽນຢູ່ບໍ່? ໂດຍ. ອໍ ມີແຕ່ນອນແຫຼະ ບໍ່ຮູ້ຫຍັງ. ຕາຍແລ້ວເນາະ. ຢູ່ດີໆ. ເຮືອນຄົວບໍ່ມີ ຫ້ອງນ້ຳບໍ່ມີ ບ່ອນຢູ່ບ່ອນເຊົາກໍແບບໂສກເສົ້າຫຼາຍ ພີ່ນ້ອງ ຂາດເສົາຫຼັກໄປເດ້. ນ້ອງຝົນນີ້ກະ ບ່າວຈ່ອຍເບິ່ງຕາມເບິ່ງ ຊິບໍ່ຄ່ອຍໄດ້ຢູ່ບ້ານປານໃດ ໄປທຳງານຮັບຈ້າງທາງເມືອງໄທພຸ້ນແຫຼະພີ່ນ້ອງ. ໄດ້ເງິນເດືອນດີຢູ່ບໍ່? ບໍ່ ບໍ່ໄດ້ດີ. ລຳບາກແລ້ວເນາະ ບໍ່ມີເສົາຫຼັກເນາະ. ໂດຍ ໄປເຮັດງານກ່ຽວກັບຫຍັງຢູ່ເມືອງໄທ? ເປັນແມ່ບ້ານ. ເປັນແມ່ບ້ານ ໂອ້ ເປັນແມ່ບ້ານ ເງິນເດືອນກໍໜ້າຈະຕົກຢູ່ປະມານໝື່ນປາຍບໍ່? ບໍ່ຮອດເລີຍ. ບໍ່ຮອດບໍ່? ໂດຍ. ໂອ້ ແຖວໃດລະ ຢູ່ ຢູ່ກຸງເທບຫວາ? ນ້ອງກໍບໍ່ຮູ້ຄືກັນ. ສູ່ຄົນສູ່ບໍ່ຮູ້ເນາະ. ໂດຍ. ນີ້ພີ່ນ້ອງ ບ່ອນນອນເພິ່ນ ໂອ້ ດອກໄຟມີແຕ່ຢູ່ທີ່ລ່າງພີ່ນ້ອງ ເຮືອນເທິງນີ້ບໍ່ ເບິ່ງລັກສະນະກໍບໍ່ຄ່ອຍໄດ້ຢູ່ເຮືອນ. ທຸກຍາກ ບໍ່ມີຫຍັງ ເຮັດຜ້າກະດາດອີ່ຫຍັງກໍບໍ່ມີ. ມີແຕ່ຜ້າກະຈົງຜ້າກະຈາດເຮືອນເນາະ. ໂດຍ. ເອົາ ຈັ່ງໃດກໍເປັນກຳລັງໃຈສູ້ໆເນາະ. ໂດຍ. ເພາະວ່າຂາດເສົາຫຼັກແຫຼະ ມີແຕ່ຜູ້ດຽວນີ້ແຫຼະ ຫາເງິນ ສົ່ງເງິນ ໄດ້ເງິນໄປຢູ່ໄທຈັກເດືອນ? ໄດ້ເດືອນໜຶ່ງ ເດືອນທີສອງກໍມານີ້ແຫຼະ. ອໍ ແຕ່ກ່ອນໜ້ານັ້ນເດ້ ບໍ່ໄດ້ໄປ ກ່ອນໜ້ານັ້ນກໍບໍ່ໄດ້ໄປ. ບໍ່ໄດ້ໄປໄດ໋. ຢູ່ບ້ານນີ້ບໍ່? ໂດຍ ຢູ່ລ້ຽງລູກ. ໂອ້ ເອົາ ຢູ່ບ້ານເຮົານີ້ເຮັດຫຍັງຊະ? ນ້ອງກໍບໍ່ໄດ້ເຮັດຫຍັງ ມີແຕ່ຢູ່ກັບລູກ. ໄປຮັບຈ້າງເຮັດຫຍັງຊະ? ຮັບຈ້າງໄປຕັດອ້ອຍຕັດຫຍັງ ກໍນ້ອງກໍບໍ່ຄ່ອຍໄດ້ໄປຫັ້ນນະ. ຊ່ວງນີ້ບ່າວຈ່ອຍກໍໄດ້ພົບແຕ່ແມ່ຮ້າງແມ່ໝ້າຍເດ້ພີ່ນ້ອງເອີຍເນາະ. ມັນເປັນຄວາມບັງເອີນເນາະ ມາທາງພີ້ພັດ ແຕ່ວ່າເຮົາກໍພະຍາຍາມນຳສະເໜີໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມນຳກັນພີ່ນ້ອງ. ລາວເປັນແມ່ຮ້າງໜ້າສົງສານພີ່ນ້ອງເອີຍ ຄອບຄົວຍາກຈົນເນາະ ຫ້ອງນ້ຳກໍບໍ່ມີ ໂດຍ ເຮືອນຄົວກໍບໍ່ມີເນາະ ຟືນໄຟກໍຍັງບໍ່ມີນະ ດອກຟືນດອກໄຟກໍຢູ່ໃຕ້ຕະກ້ອງຕີລ່າງພີ່ນ້ອງ. ລຳບາກ ລຳບາກ ລຳບາກ. ຄັນວ່າບ້ານເຮົານີ້ມີແຕ່ຮັບຈ້າງກໍໄປຫຼົກມັນແຫຼະ ໄປກົນມັນຊ່ວງນີ້ ພໍຊິໄດ້ເງິນແດ່. ກໍຕ້ອງ ຄືວ່າແຫຼະ ແດດຮ້ອນໆນີ້ກໍສູ້ແຫຼະພີ່ນ້ອງເອີຍ ໂດຍ ເນາະ. ບ້ານຊຸມເຈົ້າກໍເຮັດໄດ້ມັນເນາະ? ເຮັດຢູ່. ເຂົາຈ້າງກັນວັນເທົ່າໃດດຽວນີ້? ນ້ອງກໍບໍ່ຮູ້ຄືກັນ. ອໍ ບໍ່ໄດ້ໄປບໍ່? ບໍ່ໄດ້ໄປ. ຄັນຫາເງິນໄດ້ ພໍໄດ້ລ້ຽງລູກນີ້ແຫຼະພີ່ນ້ອງ ລາວກໍເນາະ ລ້ຽງລູກສາມຄົນ. ອາຍຸເທົ່າໃດລະຜູ້ນ້ອຍໆ? 12 ປີ. ຜູ້ນີ້ເດ້? ອັນນີ້ຜູ້ອ້າຍ ອັນນີ້ຜູ້ທີສອງ. ໂອ້ ເນາະ ຍັງໜ້າສົງສານ ຫຼານນ້ອຍກະມື່ນຕາຂະບຸກຂະເມົາຢູ່ພີ່ນ້ອງເອີຍ. ທາງບ່າວຈ່ອຍນີ້ກໍໄດ້ແຕ່ນຳສະເໜີໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມນຳກັນເນາະ ເພື່ອຈະມີຜູ້ໃຫຍ່ໃຈບຸນທີ່ໄດ້ຮັບຊົມຄລິບນີ້ແລ້ວເກີດຄວາມລຸຕົນສົງສານເນາະພີ່ນ້ອງເນາະ ເພື່ອນມະນຸດນຳກັນ ຫຼືວ່າເຫັນແລ້ວກໍສົງສານ ຢາກຊ່ວຍເຫຼືອ ແບ່ງເບົາຄວາມທຸກຍາກເນາະ ແບ່ງເບົາພາລະຄວາມທຸກຍາກ ຊ່ອຍເພິ່ນເນາະ ກໍໃຫ້ຕິດຕໍ່ມາທາງຊ່ອງທາງການຕິດຕໍ່ຂອງບ່າວຈ່ອຍຫັ້ນເດີພີ່ນ້ອງເດີ. ບໍ່ວ່າຈະເປັນທາງແພລດຟອມ ທາງເຟສບຸກ ຢູທູບເດີພີ່ນ້ອງເດີ ຝາກກົດໄລກົດແຊໃຫ້ເດີພີ່ນ້ອງເນາະ. ເອົາລະເນາະ ຄລິບນີ້ບ່າວຈ່ອຍກໍຈະຂໍຈົບໄວ້ສ່ຳນີ້ພີ່ນ້ອງເນາະ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍເດີພີ່ນ້ອງເນາະ. ພົບກັນໃໝ່ໃນ EP ໜ້າພີ່ນ້ອງ ສຳລັບ EP ນີ້ສະບາຍດີ ສະບາຍດີ ສະບາຍດີ.